ສວນ Không biết. Tiếng Việt biết không? Không biết đấy. Không biết. Nung Chom không biết kì. ເອົາ ຂໍກຣາບທັກທາຍສະບາຍດີພີ່ນ້ອງທຸກຄົນເນາະ FC ທຸກຄົນທີ່ກຳລັງຕິດຕາມ ແລະ ຮັບຊົມຄລິບວິດີໂອຂອງບ່າວຄຸຍເນາະ. ເອົາ ໃນມື້ນີ້ບ່າວຄຸຍຊິພາພີ່ນ້ອງມາຮັບຊົມໝູ່ບ້ານແຊທຸກຄົນ. ໝູ່ບ້ານແຊນີ້ຈະເປັນໝູ່ບ້ານທີ່ຕິດຊາຍແດນຫວຽດນາມ. ຄົນຊາວບ້ານເຂົາເຈົ້າກໍໄປມາທາງນີ້ເນາະ ໄປຫວຽດນາມ ໄປຊື້ຂອງ ໄປຊື້ເຄື່ອງທາງຫວຽດນາມກໍໄປທາງນີ້ ໄປທາງໝູ່ບ້ານແຊນີ້ແຫຼະ. ແລ້ວກໍບ່າວຄຸຍຊິພາວ່າຄົນຊາວບ້ານເຂົາເຈົ້າເຮັດຫຍັງໃນຊ່ວງນີ້ ຫຼືວ່າເຮືອນຊານບ້ານຊ່ອງເຂົາເຈົ້າເປັນແບບໃດທຸກຄົນ ກໍຢ່າລືມຕິດຕາມໄປນຳກັນເນາະ. ໂອເຄ ບ່າວຄຸຍຊິພາພີ່ນ້ອງມາຮັບຊົມໄປ. ເອົາ ພີ່ນ້ອງ ອັນນີ້ຄືບັນຍາກາດຢູ່ທີ່ໝູ່ບ້ານແຊເນາະ. ບ້ານແຊນີ້ມີໄຟຟ້າ ມີສັນຍານອິນເຕີເນັດ. ສັນຍານອິນເຕີເນັດນີ້ກໍຄືສັນຍານທີ່ມາຈາກຫວຽດນາມນະທຸກຄົນ. ແຕ່ເພາະວ່າຄົນຊາວບ້ານເຂົາເຈົ້າຢູ່ຕິດຫວຽດນາມ ກໍເລີຍເຂົາເຈົ້າໄດ້ນຳໃຊ້ອິນເຕີເນັດຫວຽດນາມເຂົ້າມານະທຸກຄົນ. ເອົາ ອັນນີ້ຄືເຮືອນຊານບ້ານຊ່ອງຊາວບ້ານເພິ່ນ ກໍຈະເປັນເຮືອນແປ້ນນະທຸກຄົນເນາະ. ກໍຊິພາພີ່ນ້ອງມາຮັບຊົມເບິ່ງ. ທາງນັ້ນກໍກຳລັງເຮັດເຮືອນຫຼັງໃໝ່ ແຕ່ຍັງບໍ່ທັນແລ້ວນະທຸກຄົນ. ນີ້ ກໍຈະມີເຮືອນເກົ່າ ມີເຮືອນໃໝ່ ເຂົາເຈົ້າກໍກຳລັງເສີມສ້າງພັດທະນາໝູ່ບ້ານເນາະ. ນີ້ ແຕ່ວ່າໝູ່ບ້ານເຂົາເຈົ້ານີ້ ເຮືອນໄມ້ພຸງໄມ້ໄຜ່ນີ້ກໍມີ ແຕ່ວ່າມີໜ້ອຍແລ້ວທຸກຄົນ. ສ່ວນຫຼາຍກໍມີແຕ່ເຮືອນຊານລ້ານແປ້ນນະ ແຕ່ວ່າຊົງເຮືອນນີ້ກໍຍັງເປັນຊົງເຮືອນເອກະລັກຂອງຊົນເຜົ່າກະໂດ ຍັງເປັນຊົງເຮືອນແບບດັ້ງເດີມ ແຕ່ປູ່ຍ່າຕາຍາຍ. ຕິດຕາມໄປນຳກັນ. ສ່ວນຫຼາຍຄົນແຖວນີ້ເຂົາເຈົ້າກໍຈະຂັບລົດຫວຽດນາມເນາະ ເພາະວ່າເຂົາເຈົ້າຢູ່ຕິດຊາຍແດນຫວຽດນາມ. ແຕ່ນີ້ໄປຫວຽດນາມກໍປະມານ 5 ຫຼັກ ປະມານນີ້ນະທຸກຄົນ ກໍຈະຮອດຫວຽດນາມເລີຍນະ. ສະບາຍດີ. Con Xuân. Chào. Không biết. Tiếng Việt biết không? Không biết đấy. Không biết. Nung Chom không biết kì. ເຮົາຖາມວ່າພາສາຫວຽດນາມນີ້ຮູ້ບໍ່? ແຕ່ວ່າລາວວ່າບໍ່ຮູ້ເນາະ. ຮູ້ແຕ່ không biết. ຕາຈອມ không biết. ໂອ້ ປະແລະເຈົ້າ ປະແລະເຈົ້າ. ຈະກູກູຄືຈະເຂົາເຈົ້າລະ ເຈົ້າ ປຶດ ແຍະປຶດ ແຍະປຶດເຈົ້າ ແຍະກະມອດເຈົ້າ ກະມອດບຶນ ກິບອນເຈົ້າ. ໂອ້ ກະມອດລະບອນ ອອນຄືກະມອດເຈົ້າໄມ ກິກູເອົາເຈົ້າ ຕື່ຊຸດລະເຈົ້າ. ຢອກ ຢອກ ຢອກເດີ ຢອກ ຢອກ ນະລະໄມ ອັນລະເອີຍໂຮມໄມ ໄມເອີຍໂຮມອັນ. ເອົາ ໂອເຄທຸກຄົນ ຄືເຮົາຖາມວ່າມີຫຼານບໍ່ ລາວວ່າຫຼານລາວໃຫຍ່ໝົດແລ້ວນະ ເປັນສາວໝົດແລ້ວເນາະ. ເອົາ ເອົາ ໂອເຄ ສະເອີນ ກຳເອີນຍິວ. ເອົາ ໂອເຄ ບ່າວຄຸຍຊິພາພີ່ນ້ອງມາຮັບຊົມໄປທາງພຸ້ນ ມາເລາະໃຫ້ພີ່ນ້ອງໄດ້ຮັບຊົມບັນຍາກາດ ຫຼືວ່າທິວທັດທຳມະຊາດໃນໝູ່ບ້ານເຂົາເຈົ້າເນາະ. ໂອ້ໂຫ ອັນນີ້ຄືຄົນຊາວບ້ານເຂົາເຈົ້າຈະເຮັດກຳແພງແຕ່ກ່ອນໆນະທຸກຄົນ. ນີ້ເຫັນ ຈະເປັນໄມ້ແກ່ນ ເຂົາເຈົ້າເອົາເຮັດເປັນຫຼັກເປັນເສົາກຳແພງແຕ່ກ່ອນ. ໂອ້ ເຮືອນນີ້ກໍຈະເປັນຊົງເຮືອນແບບດັ້ງເດີມອີ່ຫຼີໃດ໋ທຸກຄົນ. ນີ້ ເຫັນບໍ່? ອັນນີ້ຄືເຮືອນຄົວຊາວບ້ານເພິ່ນ ຂອງຕາລ່າງນີ້ ເຂົາເຈົ້າຈະເອົາໄວ້ຟືນນະທຸກຄົນ. ນີ້ ໂອ້ໂຫ ໄປ ໝູ່ບ້ານນີ້ຢູ່ຕິດກັບນ້ຳເຊໂປນທຸກຄົນ. ຖ້າໄປຢູ່ຝັ່ງນັ້ນກໍຈະເປັນນ້ຳເຊໂປນນະ. ຄົນຊາວບ້ານອາດຈະສະດວກຫາກິນຫາປາຕາມທຳມະຊາດໃນນ້ຳເຊໂປນນະ. ໄປໃນຍາມນີ້ແຫຼະ ບັນຍາກາດກໍງຽບໆ ເພາະວ່າຊາວບ້ານເຂົາເຈົ້າໄປຖາງໄຮ່ໝົດແລ້ວນະ. ຕອນແລງນີ້ແຫຼະ ຫຼາຍຄົນເຂົາເຈົ້າມາແຕ່ໄຮ່ມາແຕ່ສວນ ແຕ່ວ່າໄປໃນໂມງນີ້ກໍຄົນຊາວບ້ານເຂົາເຈົ້າຢູ່ໄຮ່ຢູ່ສວນໝົດ. ວ້າ ໝູ່ບ້ານເພິ່ນນີ້ມີໝາກຂາມ ນີ້ຈະເປັນໝາກຂາມໃຫຍ່ແບບຊີ້ໄດ໋. ໝາກຂາມຍັກ. ໂອ້ ອັນນີ້ຄົນຊາວບ້ານເຂົາເຈົ້າກໍຈະເອົາໄມ້ນີ້ ເອົາໄມ້ຂຶ້ນໄປເກັບໝາກຂາມນີ້ ຂຶ້ນທາງນີ້ແຫຼະ. ອັນນີ້ໄມ້ຢາງໂບງເຂົາເຈົ້າ. ໂອ້ ໝາກພ້າວເຂົາເຈົ້າ ເຫັນບໍ່ ໝາກພ້າວເຂົາເຈົ້າ. ນີ້ ໄດ້ຍິນສຽງນົກຄັກອີ່ຫຼີນະທຸກຄົນ. ໝູ່ບ້ານເຂົາເຈົ້ານີ້ມີສຽງນົກອີກເນາະ. ນີ້ ທາງນັ້ນກໍຈະເປັນປ່າ ເປັນປ່າເປັນສວນຄົນຊາວບ້ານເຂົາເຈົ້ານັ້ນແຫຼະ ແລະເປັນສວນກາເຟນະ. ຄົນຊາວບ້ານເຂົາເຈົ້າປູກກາເຟທາງນັ້ນ ເຫັນບໍ່? ແລ້ວກໍຈະມີໝາກພ້າວ ໝາກພ້າວ ແລ້ວກໍມີກາເຟນະ. ໂອ້ ສຽງນົກຄັກອີ່ຫຼີ. ໄປ ດຽວບ່າວຄຸຍຊິພາພີ່ນ້ອງມາເບິ່ງທາງພຸ້ນ ໝູ່ບ້ານເຂົາເຈົ້າ ເຮືອນຊານບ້ານຊ່ອງ ຄົນຊາວບ້ານເຂົາເຈົ້າໄປທາງພຸ້ນນະ. ໃຫ້ພີ່ນ້ອງໄດ້ຮັບ ໄດ້ຊົມ ໄດ້ເບິ່ງ ໄດ້ເຫັນ. ອັນນີ້ຄືຈຸດທີ່ສວຍໃນໝູ່ບ້ານເຂົາເຈົ້າ. ໂອເຄ ເອົາ ໂອເຄ ທຸກຄົນ ເຮົາໄປທາງພຸ້ນໃຫ້ພີ່ນ້ອງໄດ້ຮັບຊົມນະ. ອັນນີ້ຄືເຮືອນຊານບ້ານຊ່ອງຊາວບ້ານເພິ່ນ ຈະເປັນເຮືອນແປ້ນນະທຸກຄົນ ເຮືອນແບບດັ້ງເດີມນະ. ນີ້ໄປ ໂອ້ໂຫ ເຮົາຊິພາພີ່ນ້ອງມາຮັບຊົມໄປທາງພຸ້ນນະ. ນີ້ ອັນນີ້ຄືເຮືອນຊາວບ້ານ ເຮືອນເກົ່າແກ່ ເຮືອນດັ້ງເດີມນະ. ໂອ້ໂຫ ເອົາ ໄປພີ່ນ້ອງ ມາພາບບັນຍາກາດສວຍສົດງົດງາມໃນໝູ່ບ້ານເຊ ໃຫ້ພີ່ນ້ອງໄດ້ເບິ່ງ ໄດ້ຮຽນຮູ້ວິຖີຊີວິດຊາວບ້ານຊົນເຜົ່າກະໂດ ຫຼືວ່າຊົນເຜົ່າກະໄນ ໃນໝູ່ບ້ານເຊນີ້ເນາະ. ໂອ້ໂຫ ອັນນີ້ຄົນຊາວບ້ານກະໄປມາເສັ້ນທາງໂຕນີ້ ໄປໄຮ່ໄປສວນ ໄປຫວຽດນາມນະທຸກຄົນ ກະໄປທາງນີ້. ອັນນີ້ກໍຄືເສັ້ນທາງທີ່ໄປຫວຽດນາມເນາະ ໄປທາງພຸ້ນ ທາງໜ້າພຸ້ນ. ແຕ່ຖ້າໄປທາງນີ້ກໍຈະເຂົ້າເມືອງສະໝວຍ ຫຼືວ່າໝູ່ບ້ານເຊພີນອານະ ພີນເບ ນີ້ກໍຈະໄປທາງນີ້ເນາະ. ຍັງມີອີກຫຼາຍໆໝູ່ບ້ານ ແລະຈຶ່ງຈະຮອດເມືອງສະໝວຍນະ. ແຕ່ວ່າອັນນີ້ກໍຄືໄປທາງໜ້ານີ້ຈະເປັນຫວຽດນາມນະທຸກຄົນ ໄປທາງໜ້ານີ້. ແຕ່ນີ້ໄປຫວຽດນາມກໍປະມານ 5 ຫຼັກ ແລະຮອດຫວຽດນາມເລີຍນະທຸກຄົນ. ເອົາ ໄປ ໂອ້ໂຫ ໝູ່ບ້ານເຂົາເຈົ້ານີ້ມີຕົ້ນໝາກຂາມ ມີຕົ້ນໝາກພ້າວຫຼາຍໆອີ່ຫຼີນະທຸກຄົນເນາະ. ມາທາງນີ້ກໍຍັງມີເຮືອນໄມ້ພົງໄມ້ໄຜ່ນະ. ແຕ່ວ່າສ່ວນຫຼາຍນີ້ຈະເປັນເຮືອນຊານລານແປ້ນນະທຸກຄົນ. ນີ້ ໂອ້ໂຫ ເປັນເຮືອນແບບດັ້ງເດີມ ຊົງເຮືອນແບບເກົ່າແກ່ຂອງຊົນເຜົ່າກະໂດນະທຸກຄົນ. ນີ້ ເອົາພີ່ນ້ອງ ອັນນີ້ຄືແມ່ນ້ຳເຊໂປນທີ່ຢູ່ຕິດກັບໝູ່ບ້ານເຊນະ ໝູ່ບ້ານເຊທີ່ເຮົາຖ່າຍເມື່ອກີ້ນີ້. ແລະດຽວນີ້ເຮົາກໍຈະເດີນທາງໄປເມືອງນອງທຸກຄົນ ແຕ່ເຮົາກໍຈະໄປທາງນີ້ ທີມງານເຮົາໃນມື້ນີ້ນະ. ຂຶ້ນໄປເທິງພຸ້ນຈະເປັນໝູ່ບ້ານເຊທີ່ເຮົາຖ່າຍມື້ກີ້ ແລ້ວກະເຮົາກະຊິເດີນທາງທາງນີ້ ໄປເມືອງນອງພຸ້ນແຫຼະ. ແຕ່ວ່າເສັ້ນທາງນີ້ກະໜ້າຈະເຫງົາໄດ໋ ເພາະວ່າເສັ້ນທາງກະຕ້ອງໄດ້ໄປທາງນີ້ໄປພຸ້ນໄດ໋ ທາງພູພຸ້ນເລີຍນະ. ກະຢາກໃຫ້ພີ່ນ້ອງຕິດຕາມໄປນຳກັນວ່າພວກເຮົາເດີນທາງຕາມຖະໜົນຫົນທາງເປັນແບບໃດນະທຸກຄົນ. ອັນນີ້ກໍຄືເປັນແມ່ນ້ຳເຊໂປນທີ່ໄຫຼມາຈາກເມືອງສະໝວຍໄປຫວຽດນາມພຸ້ນແຫຼະ. ເມືອງນອງນີ້ ຖ້າວ່າເຮົາໄປທາງຫວຽດນາມກໍໄດ້ນະທຸກຄົນ ແຕ່ວ່າເຮົາຊິໄປທາງນີ້ ເພາະວ່າທາງນີ້ເຮົາບໍ່ເຄີຍໄປຈັກເທື່ອ. ບ່າວຄຸຍກໍເຄີຍໄປແຕ່ດົນແລ້ວບໍ່ໄດ້ໄປນະທຸກຄົນ ກໍເລີຍບ່າວຄຸຍຊິໄປເບິ່ງວ່າເສັ້ນທາງທາງນີ້ໄປໄດ້ຫຼືບໍ່ ຫຼືວ່າແນວໃດນະທຸກຄົນ. ກໍຢາກໃຫ້ພີ່ນ້ອງຕິດຕາມໄປນຳກັນວ່າເປັນແນວໃດນະ. ແຕ່ວ່າເສັ້ນທາງຕົວນີ້ເຮົາຕ້ອງໄດ້ຂ້າມນ້ຳເຊໂປນ ແຕ່ດີທີ່ເສັ້ນທາງຕົວນີ້ຂ້າມໄດ້ນະທຸກຄົນເນາະ. ເຊໂປນຢູ່ໃນນີ້ຂ້າມໄດ້ ແຕ່ວ່າແຕ່ກ່ອນນີ້ຕ້ອງໄດ້ຂີ່ແພທາງນັ້ນ ເຂົາເຈົ້າກໍຈະເອົາເງິນ 20,000 ດົງນະທຸກຄົນ ຂີ່ແພທາງນັ້ນ. ແຕ່ວ່າດຽວນີ້ເຮົາກໍຂ້າມເຊໂປນນີ້ໄດ້ເນາະ. ເອົາ ຈັ່ງໃດກໍຕິດຕາມໄປນຳກັນວ່າພວກເຮົາໄປຮອດໃສມື້ນີ້ນະທຸກຄົນ. ໄປເມືອງນອງ ບ້ານຕາລະຕີບ ບ້ານອ້ອຍພຸ້ນແຫຼະນະ. ເອົາ ໂອເຄ ເອົາ ໂອເຄພີ່ນ້ອງ ນີ້ຄືບັນຍາກາດຢູ່ທີ່ໝູ່ບ້ານເຊເນາະ ແລ້ວກະລົງໄປນີ້ກໍຄືນ້ຳເຊໂປນທີ່ໄຫຼມາຈາກເມືອງສະໝວຍໄປຮອດຫວຽດນາມພຸ້ນເລີຍທຸກຄົນ. ໂອ້ໂຫ ບັນຍາກາດໝູ່ບ້ານເຂົາເຈົ້ານີ້ຍອມຮັບເລີຍວ່າງາມ ແລ້ວກະເປັນບັນຍາກາດທີ່ສວຍສົດງົດງາມສົມບູນນະທຸກຄົນ ເປັນທຳມະຊາດທີ່ອຸດົມສົມບູນເນາະ. ເອົາ ທຸກຄົນ ດຽວນີ້ເຮົາກະຊິເດີນທາງໄປພຸ້ນ ໄປເມືອງນອງເນາະ. ກະເດີນທາງໃນທາງນີ້ ແຕ່ຕ້ອງໄດ້ຂ້າມເຊໂປນນີ້ໄປນະທຸກຄົນ ແລ້ວຈຶ່ງຮອດໝູ່ບ້ານເຂົາເຈົ້າ ໝູ່ບ້ານຕາລະຕີບ ໝູ່ບ້ານອ້ອຍພຸ້ນແຫຼະ ເປັນເມືອງນອງນະ. ເຮົາຊິເຂົ້າໄປທາງນີ້ ກະຢາກໃຫ້ພີ່ນ້ອງຕິດຕາມໄປນຳກັນ. ເສັ້ນທາງຕົວນີ້ກໍຄືເປັນຄັ້ງແລກທີ່ບ່າວຄຸຍໄດ້ໄປ ເຄີຍໄປແຕ່ດົນແລ້ວບໍ່ໄດ້ໄປ ແຕ່ວ່າບ່າວຄຸຍຊິໄປອີກເທື່ອໜຶ່ງວ່າເສັ້ນທາງເປັນແນວໃດເນາະ. ກະຢາກໃຫ້ພີ່ນ້ອງຕິດຕາມໄປນຳກັນ. ໂອເຄ ເອົາ ຈັ່ງໃດກໍຕ້ອງຂອບຄຸນຫຼາຍໆ ພີ່ນ້ອງທຸກຄົນທີ່ໄດ້ຕິດຕາມ ແລະ ຮັບຊົມໃຫ້ກຳລັງໃຈເນາະ. ບ່າວຄຸຍຂໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈບ່າວຄຸຍເຮັດຄລິບຕໍ່ໄປ. ໂອເຄ ສຳລັບຄລິບນີ້ກໍຂໍຈົບໄປພຽງເທົ່ານີ້ທຸກຄົນ. ບາຍບາຍ ເຈີກັນ EP ຕໍ່ໄປ ເຈີກັນ EP ທີ່ເຮົາເດີນທາງນີ້.